ໃນຕອນແລງຂອງວັນທີ 17 ກໍລະກົດ 2017 ຢູ່ທີ່ໂຮງຮຽນທິດສະດີການເມືອງການປົກຄອງແຂວງຫຼວງນ້ຳທາ ໄດ້ຈັດພິທີເປີດຮຽນທິດສະດີການເມືອງການປົກຄອງລະບົບຊັ້ນຕົ້ນລຸ້ນທີ 1 ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຍົງຄື ດີຄຳສຸກ ເຢຍເຊັງ ອຳນວຍການໂຮງຮຽນທິດສະດີການເມືອງການປົກຄອງແຂວງຫຼວງນ້ຳທາ, ເປັນກຽດເຂົ້າຮ່ວມຂອງທ່ານ ບຸນເຢ ແກ້ວຄູນເມືອງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ, ມີບັນດາແຂກຖືກເຊີນ, ຄູອາຈານ ຕະຫຼອດຮອດນັກສຶກສາເຂົ້າຮ່ວມ. ທ່ານ ສິງໄຊ ວັນຄຳ ຮອງອຳນວຍການໂຮງຮຽນທິດສະດີການເມືອງການປົກຄອງແຂວງ ໄດ້ຜ່ານແຜນການຮຽນການສອນທິດສະດີການເມືອງການປົກຄອງລະບົບຊັ້ນຕົ້ນລຸ້ນທີ 1 ໃຫ້ແກ່ພະນັກງານສືບທອດບັນດາພະແນກການອົງການທຽບເທົ່າອ້ອມຂ້າງແຂວງເມືອງຫຼວງນ້ຳທາ ແລະ ລັດວິສາຫະກິດພາຍໃນແຂວງປະຈຳປີ 2017. ການຮຽນຊຸດນີ້ແມ່ນແນໃສ່ຍົກລະດັບຄວາມຮູ້ພື້ນຖານທາງດ້ານທິດສະດີການເມືອງການປົກຄອງລະບົບຊັ້ນຕົ້ນ 3 ເດືອນຕໍ່ເນື່ອງ ລຸ້ນທີ 1 ໃຫ້ພະນັກງານບັນດາພະແນກການອົງການທຽບເທົ່າອ້ອມຂ້າງແຂວງເມືອງຫຼວງນ້ຳທາ ແລະ ລັດວິສາຫະກິດພາຍໃນແຂວງຫຼວງນ້ຳທາ ໃຫ້ນັບມື້ນັບສູງຂຶ້ນເທື່ອລະກ້າວ, ເຮັດໃຫ້ຜູ້ຮຽນມີຄວາມຮັບຮູ້ອັນໃໝ່ ແລະ ກຳແໜ້ນບັນດາຫຼັກມູນພື້ນຖານທິດສະດີທີ່ເປັນວິທະຍາສາດຂອງລັດທິມາກເລນິນ ແລະ ແນວທາງນະໂຍບາຍຂອງພັກເປັນແຕ່ລະໄລຍະ, ທັງປັບປຸງແບບແຜນວິທີການເຮັດວຽກຂອງຕົນໃຫ້ດີຂຶ້ນ, ອີງໃສ່ໂຄງການຫຼັກສູດຊັ້ນຕົ້ນ 3 ເດືອນຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຈະໄດ້ຈັດຕັ້ງປະຕິບັດການຮຽນການສອນທັງໝົດ 370 ຊົ່ວໂມງ ເທົ່າກັບ 28 ໜ່ວຍກິດ. ໃນນັ້ນ, ຊົ່ວໂມງຂຶ້ນຫ້ອງບັນລະຍາຍຕົວຈິງ 240 ຊົ່ວໂມງ, ສຳມະນາ ແລະ ແກ້ຂໍ້ຂ້ອງໃຈ 41 ຊົ່ວໂມງ, ສອບເສັງຂຽນ 12 ຊົ່ວໂມງ, ສອບເສັງປາກເປົ່າ 35 ຊົ່ວໂມງ, ທວນເສັງ 18 ຊົ່ວໂມງ, ໄປທັດສະນະສຶກສາ 10 ຊົ່ວໂມງ, ເຄື່ອນໄຫວນອກຫຼັກສູດ 15 ຊົ່ວໂມງ. ວິຊາຮຽນລວມມີຫ້າພາກວິຊາ ຄື ພາກວິຊາປັດຊະຍາມາກເລນິນ ເຈັດບົດ, ພາກວິຊາເສດຖະສາດການເມືອງມາກຄຸ້ມຄອງເສດຖະກິດ ເກົ້າບົດ, ພາກວິຊາລັດທິສັງຄົມນິຍົມວິທະຍາ 10 ບົດ, ພາກວິຊາບໍລິຫານສາດ ຫຼື ການປົກຄອງ ຫົກບົດ, ພາກວິຊາກໍ່ສ້າງພັກ ແລະ ປະຫວັດສາດພັກ ຫົກບົດ. ຄາດໝາຍສູ້ຊົນຕໍ່ໜ້າ ຈະຊຸກຍູ້ໃຫ້ນັກສຶກສາແຂ່ງຂັນກັນເອົາໃຈໃສ່ຮຽນດີຮຽນເກັ່ງ ໃຫ້ບັນລຸຄາດໝາຍ.